ຂໍແຜ່ເມດຕາ. ບາບໃດໆທີ່ຂ້ານ້ອຍເຄີຍທຳ, ກຳໃດໆທີ່ຂ້ານ້ອຍເຄີຍສ້າງ, ນາຍເວນໃດໆທີ່ຄອຍຂັດຂວາງ, ຂໍຈົ່ງອະໂຫສິກຳໃຫ້ແກ່ຕົວຂ້ານ້ອຍ. ຂໍອຸທິດໄປເຖິງດວງວິນຍານຍາຕິພີ່ນ້ອງ, ປູ່ຍ່າຕາຍາຍ, ເຊື້ອສາຍຕະກູນຂອງພວກໝູ່ຂ້ານ້ອຍທີ່ໄດ້ລ່ວງລັບໄປແລ້ວ. ຂໍໃຫ້ດວງວິນຍານຂອງພວກທ່ານຈົ່ງໄດ້ຮັບສ່ວນບຸນກຸສົນໃນຄັ້ງນີ້. ຂໍອຸທິດໄປເຖິງດວງວິນຍານເຈົ້າກຳນາຍເວນ, ເປັນມະນຸດກໍດີ ທີ່ເຄີຍທຳຮ້າຍຈິດໃຈ, ເປັນສັດສາວາສິ່ງກໍດີ ທີ່ຂ້ານ້ອຍເຄີຍຂ້າ, ຂໍຈົ່ງອະໂຫສິກຳໃຫ້ແກ່ຕົວຂ້ານ້ອຍ. ລວມໄປເຖິງເຈົ້າຖິ່ນເຈົ້າຖານ, ຜູ້ປົກປັກຮັກສາເຮືອນຊານ, ຜູ້ປົກປັກຮັກສາສະຖານທີ່ພັກເຊົາ ແລະ ສະຖານທີ່ທຳມາຄ້າຂາຍ. ຂໍໃຫ້ດວງວິນຍານຂອງພວກທ່ານຈົ່ງໄດ້ຮັບສ່ວນບຸນກຸສົນໃນຄັ້ງນີ້. ຖ້າວ່າໄດ້ຮັບແລ້ວ, ຖ້າຍັງຕົກທຸກ, ຂໍໃຫ້ພົ້ນຈາກທຸກ. ຖ້າວ່າເຖິງສຸກແລ້ວ, ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ. ດ້ວຍເດດບຸນກຸສົນໃນຄັ້ງນີ້, ຈົ່ງມາຄ້ຳມາຊູ, ມາຍູ້ມາໜູນ ໃຫ້ແກ່ຊີວິດຂ້ານ້ອຍ, ຈົ່ງມີແຕ່ຄວາມຈະເລີນກ້າວໜ້າ, ຊິເຮັດອັນໃດ, ຊິທຳອັນໃດ, ຂໍໃຫ້ຂຶ້ນ, ຂໍໃຫ້ເກີນ, ຂໍໃຫ້ສົມບູນໄປດ້ວຍເງິນຄຳກຳແກ້ວ, ຊັບສິນເງິນທອງ, ບໍ່ທຸກບໍ່ຈົນ, ບໍ່ເຈັບບໍ່ໄຂ້, ຂໍໃຫ້ຫາຍຈາກໂລຄາພະຍາດ, ຂໍໃຫ້ຈະເລີນແບບນີ້ຕະຫຼອດໄປ. ສາທຸ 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 ອະນຸໂມທາມິ.